ນິທານສອນໃຈເລື່ອງລິງກັບຊາວປະມົງ. ມີລິງຕົວໜຶ່ງເກາະຢູ່ເທິງກິ່ງໄມ້ສູງຂອງຕົ້ນໄມ້. ມັນເຫັນຊາວປະມົງຄົນໜຶ່ງກຳລັງຂວ້າງແຫໄປໃນແມ່ນ້ຳ. ມັນເລີຍຫຍັບເຂົ້າມາໃກ້ໆ ເພື່ອເບິ່ງວິທີການຈັບປາຂອງຊາວປະມົງ. ເມື່ອຊາວປະມົງເຊົາຫາປາໃນຊ່ວງຂະນະໜຶ່ງ ແລະ ກັບບ້ານໄປເພື່ອເຮັດຂອງກິນແລງ, ແຕ່ໄດ້ຖິ້ມແຫໄວ້ຢູ່ແຄມໜອງນ້ຳ. ເຈົ້າລິງຊຶ່ງເປັນສັດຊະນິດໜຶ່ງທີ່ມັກຮຽນແບບຄົນທີ່ສຸດຊະນິດໜຶ່ງ, ມັນຮີບລົງມາຈາກຍອດໄມ້ ແລະ ພະຍາຍາມເຮັດຄືກັບຊາວປະມົງ. ມັນຈັບແຫ ແລະ ແກວ່ງລົງໄປແມ່ນ້ຳ, ແຕ່ແຫໄດ້ພັນກັນ